ໂອ້ ບໍ່ໄດ້ມາດົນເລີຍພີ່ນ້ອງເອີຍ. ທາງນີ້ເພິ່ນກໍປ່ຽນແປງໃໝ່ແລ້ວ ປັບປຸງໃໝ່ແລ້ວ ເສັ້ນທາງນີ້ກໍໄດ້. ດຽວນີ້ຂີ່ເຂົ້າບໍ່ໄດ້ ດຽວນີ້ຂີ່ອອກໄດ້ຢ່າງດຽວ. ອັນນີ້ກໍເປັນຕຸກໆ ສາມລໍ້. ອັນນີ້ອາຫານເກົາຫຼີ. ນະຄອນຫຼວງວຽງຈັນ 2026. ເສັ້ນທາງນີ້ ອັນນີ້ເປັນວັດນີ້. ໂອ້ ຍ່າງສະບາຍເນາະ ບໍ່ຍາກຈັບອີກເນາະ. ສະບາຍເນາະ ຍ່າງເກາະຄໍເລີຍ. ໂອ້ ອັນນີ້ເປັນຮ້ານອາຫານນີ້ ຂາຍແໜມເຂົ້າແໜມເນືອງຜູ້ສາວ ຮ້ານຜູ້ສາວ. ນີ້ເປັນໂຮງແຮມບໍ່ເອີຍ ໂຮງແຮມນີ້ເນາະ. ໂອ້ ນີ້ເປັນວັດຈັນ ວັດຫຍັງເອີຍ ວັດຈັນທະບູລີເນາະ. ນີ້ປ້າຍເພິ່ນ ຈັນທະບູລີ. ອັນນີ້ຫຍັງ ຄືວ່າເປັນເຮັດບໍລິສັດ ບໍລິສັດອີ່ຫຍັງເອີຍ. ອໍ ເສື້ອຜ້າເຮີ້ຍ ແພງບໍ່ນີ້ເຮີ້ຍ. ລາຄາເທົ່າໃດວະນີ້? 150,000 ລາຄາຕ່າງກັນ. ຄັກຢູ່ເນາະ. ເອີວ່າ ໃຜກໍຊື້ຢູ່ແຄມຂອງເດ້ນີ້ ແມ່ແພນ. ແຄມຂອງ ໃຜກໍຊື້ຢູ່ຫັ້ນນະ. ນີ້ພວກນີ້ມັນຕ້ອງພວກອັນ speak English ພຸ້ນນະ. ຈີນບໍ່ມີໄດ໋ເຂດນີ້ ເຊື່ອບໍ່? ຈີນບໍ່ມີໄດ໋ຮ້ານແຖວໆນີ້. ເຈົ້າສັງເກດເບິ່ງໂລດ ມີແຕ່ຝຣັ່ງເດ້. ມີ ອັນນີ້ເປີດໃໝ່. ວ່າ ຖ້າເຄີຍມາແຕ່ເກົ່າບໍ່ມີ ບໍ່ຢາກເຫັນນະຈີນ. ໂອ້ ຕຶກນີ້ງາມເດີ. ໂຮງແຮມນີ້ ໂຮງແຮມໃດກໍວ່າຊິມາສະໝັກກັນຂັບລົດຕະກີ້ນະ. ໂອ້ ນີ້ເປັນຮ້ານຫຍັງ? ເອີ ກັນໄວ້ເນາະ. ມູລີ ເມມໂມຣີ ຮ້ານໂຮງແຮມເມມໂມຣີ. ອັນໃດປິດ? ເຂົາຊິປິດມື້ນີ້ຕິ? ແມ່ນບໍ່ ປິດ ບໍ່ໄດ້ປິດໝົດ ມັນປິດແຕ່ໂຊນດຽວທາງໃນ ຕົວນັ້ນເປັນດິນເຂົາເຈົ້າເດ້. ເປັນວັດຫຍັງ? ໂອ້ ສະບາຍດີຜູ້ສາວ. ອັນນັ້ນເປັນດິນຂອງເຂົາເຈົ້າໃຫ້ເຊົ່າເດ້ ເຂົາເຈົ້າເຮັດໃໝ່ທີ່ເຮັດຕຶກຄືຫຍັງ. ຂ້ອຍຄືເຫັນອັນນັ້ນຫວາ ອັນຈັບ ອັນກ້ອງເຈົ້າບໍ່ໄດ້ໃຊ້ຫວາ? ບໍ່ໄດ້ໃຊ້ ມາຖ່າຍຂ້ອຍຕໍ່ແມ. ກ້ອງອັນນີ້ຫວາ? ບໍ່ ອັນໄມ້ຈັບຕະກີ້ນະ ຄືເຫັນເຈົ້າຊື້ຢູ່. ແມ່ນ ໃຊ້ແທ້ ຫຍັງຊິບໍ່ ໃຊ້ຢູ່ຫວາ? ຄືບໍ່ເຫັນຖືຈັກເທື່ອຊັ້ນນະ. ໃສ່ໂທລະສັບ ເວລາເຮົາ ອັນນັ້ນ ໄປຖ່າຍຫວາ? ເອີ ມີອຸປະກອນເຮົາເນາະ. ຂອງຂ້ອຍນະ ປະເພດໄປເຮັດຫັກນະ ເຈັບໃຈຢູ່ປານນີ້. ເຮັດຕົວໃດມັນຫັກ? ເອົ້າ ເພິ່ນໄປງ່າງຂ້ອຍປະໄວ້ເຄົາເຕີນີ້. ເອີ ຫັ້ນແຫຼະ. ໂອ້ຍ ສອດເສື້ອໄວ້ ມັນມີໃຊ່ບໍ່? ຂອງຂ້ອຍກໍຫັກແລ້ວເດ້. ມັນຊິຖືກກັນໃຊ່ບໍ່? ໂດນເອົາໂທລະສັບຕົວນີ້ມາ. ເອີ ເຂົາກໍຫັກແລ້ວ ເອົາໃສ່ໃໝ່ແລ້ວ. ບໍ່ຮູ້ຊິໄປຊອກຊື້ຢູ່ໃສ. ຊື້ມັນກໍແມ່ນ 1,000 ບາດບໍ່ ດຽວຄັນຊື້ໃໝ່ຫັ້ນບໍ່? ຄັນຊື້ໃໝ່ຫັ້ນນະ. ເຮົາຕ້ອງໄປຊື້ໂຕໄມ້ທີ່ມັນຄີບໄປ ມັນເອົາມາປິດໃສ່ເລີຍນະ. ງ່າຍໆ ແຕ່ວ່າອັນນັ້ນມັນຍັງດີໝົດນະ ແຕ່ວ່າໂຕຖອດກັບໃສ່ທາງຫຼັງນີ້ມັນເພແລ້ວ ຫັກແລ້ວ. ຊື້ໂຕນັ້ນມາໃສ່ແລ້ວກໍໂອເຄແລ້ວ. ເຂົ້າວຽງຈັນ ຢາກຂຶ້ນຖ່າຍພາບມຸມສູງເດ້ເນາະ ແບບນີ້ ມຸມພໍດີ. ອໍ ໄດ້ຄັນນີ້ຄັກແລ້ວເນາະ. ໂອ້ຍ ຍົກສູງໄວ້ ຂີ່ໄປກິນເບຍຮ້ານປີ້ງແບ້ປີ້ງສາວເນາະ. ວ່າ ຂ້ອຍວ່າ ໂອ້ຍ 90% ກໍຍັງໄປນຳໄວປານຫຍັງນະ ຂ້ອຍວ່າ. ນີ້ຮ້ານນີ້ເນາະ ແຖວນີ້ພັດແປກເນາະ ຈີນມັນບໍ່ຄ່ອຍມາເນາະ. ເພງນີ້ມັກຕິດລິຂະສິດເດ້ ເພງແນວນີ້. ມາຢູ່ ມີຫຼາຍຢູ່ທາງນີ້ ມາຢູ່ນີ້ ຮ້ານດຽວນີ້ຫຼາຍເລີຍ. ວ່າ ຈີນ ເກົາຫຼີກັບອັນນີ້ເຂົ້າມາຫຼາຍ. ໂອ້ ເພິ່ນໃຫ້ ນີ້ເກົາຫຼີ. ໂອ້ ເຈົ້າບໍ່ໄດ້ມາຖ່າຍດົນແລ້ວເນາະ. ບໍ່ໄດ້ມາດົນແລ້ວ ຕັ້ງແຕ່ປ່ອຍວາງທຸກສິ່ງທຸກຢ່າງນະ ກໍຖິ້ມເລີຍ. ອັນນີ້ເວີຍ ບໍ່ໄດ້ມາຊະວະ. ຊ່ອງເຊິງອັນນັ້ນກໍບໍ່ໄດ້ເຂົ້າໄປເລີຍ. ຊ່ອງມັນເພຈເພີດຫັ້ນກະ ເອີ ວ່າໃຄເຂົາເຈົ້າປັບປຸງນີ້ ເຈົ້າຫາກັນມາເທື່ອນີ້. ແທ້ຈິງມັນສ້າງໄດ້ຫັ້ນ ເພຈຫັ້ນ ມີແຕ່ມັນຕິດແດງອັນປະມານ 90 ວັນຊື່ໆ. ເອີ ຍັງບໍ່ໄດ້ຄືລົບຖິ້ມຕິ. ມັນຕິດແດງແບບວ່າເຮົາຢູ່ ບໍ່ແມ່ນຢູ່ປະເທດທີ່ສ້າງລາຍໄດ້ໄດ້ຫັ້ນນະ. ຄົນຕິດຕາມ ມັນບໍ່ໄດ້ ໂອ້ 20,000 ເດ້. ຍັງເຂົ້າໄດ້ຢູ່ຕິລະ? ເຂົ້າບໍ່ໄດ້ແລ້ວ. ເອົາ ເປັນຫຍັງ? ເຂົ້າບໍ່ໄດ້ ເປັນຫຍັງ? ມັນບໍ່ໄດ້ອັນເຂົ້າເພຈຕົວນັ້ນເລີຍເດ້. ເຟສຕົວມັນຊິຢູ່ໃນເຟສຕົວນັ້ນ ອັນໃສ່ເຟສໄທນະ ຕົວນັ້ນນະ. ໂອ້ ຮ້ານນວດອັນນີ້. ອໍ ຢູ່ນີ້ ລົດລາຄາເລີຍ 20,000. ຊົ່ວໂມງລະ 120,000 ພໍນວດຢູ່ເນາະເນາະ. ໂອ້ຍ ຄັນຂ້ອຍຄຶດແບບຄຶດກວ້າງ ຄຶດອັນເຫັນແບບຄິດໄກຫັ້ນນະ ບໍ່ຄິດແບບແຄບໆຫັ້ນນະ ຄິດໄປທາງອະນາຄົດຫັ້ນນະ. ຂ້ອຍອັນບໍ່ຖິ້ມຊ້ຳເພຈຕົວນັ້ນນະ. ຄິດວ່າອະນາຄົດຄົນທີ່ເຂົາສ້າງໃໝ່ ເຂົາກໍຍັງດີ້ນລົນສ້າງໃໝ່ຫັ້ນນະ. ອັນນີ້ເຮົາຜ່ານແລ້ວຫັ້ນນະ ແມ່ນບໍ່ລະ? ຄືຕອນນັ້ນແບບວ່າ ມັນບໍ່ຢາກເຮັດຫຍັງເລີຍ ແລ້ວມັນທໍ້ເລີຍຫຍັງ ມັນບໍ່ຢາກເຮັດຫຍັງເລີຍເດ້ ຍອດເງິນກໍບໍ່ຂຶ້ນເດ້. ໂອ້ ຮ້ານນີ້ເລີຍຕົວນີ້ ເຂົ້າມັນໄກ່. ອໍ ຕົກແທ້ວ່າແລ້ວ. ຕົກເລີຍ. ໂອ້ ຝົນຕົກແລ້ວພີ່ນ້ອງເອີຍ. ໂອ້ ຟ້າຝົນອາກາດບໍ່ເປັນໃຈແທ້ມື້ນີ້. ວ່າຊິຖ່າຍຍາວໆເລີຍ ຕົກຊ້ຳ. ໂອ້ຍ ຝົນ ຍ່າງພີ້ກ່ອນບໍ? ຂຶ້ນໄດ້ຢູ່ບໍ? ໂອ້ ເກັບຮ້ານໄດ໋. ຂາຍເຄື່ອງຂາຍຂອງກໍບໍ່ດີເດ້ນີ້ເນາະ. ເຂົ້າໃຈເລີຍ ເຂົ້າໃຈ. ເຂົ້າໄປໄດ້ຫວາ? ໂຮງແຮມອີ່ຫຍັງວະນີ້? ໃຜຄືແຂກຫວາ? ໂອ້ ໂຮງແຮມ ໂຮງແຮມ ແມ່ນຊື່ໂຮງແຮມຕົວນີ້. ໂອ້ ຕົກແຮງເນາະ ເກືອບບໍ່ເປັນຝົນເນາະ. ເອີ ໂອ້ ເຂົາຊິເຮັດຫຍັງໃຫ້ປັບປຸງໃໝ່ຫວາ? ເປີດແລ້ວແຫຼະ. ເອີ ຈັກຊັ້ນໃຫ້ນີ້ ມີລິບຫວາ? ທາງໃນຫຼືທາງນອກ? ເອົາຟິວ ເອົາຟິວນອກກໍໄດ້ເດ້ ບັນຍາກາດຝົນລິນ ແຕ່ບໍ່ປຽກເນາະ. ດຽວເປີດພັດລົມໃຫ້ກັນນະ. ໂອ້ ຄັກເລີຍ ບັນຍາກາດໃນຮ້ານນີ້. ບັນຍາກາດ ໂອ້ ນີ້ຄືມຸມຕະຫຼາດສີຫອມນະພີ່ນ້ອງເອີຍ. ຝົນຕົກແລ້ວ ບັນຍາກາດ. ເບຍບໍ່ເຈົ້າ? ທາວເວີ ເບຍລາວທາວເວີກັບຄາສເວີດທາວເວີ ເປັນຂວດໃຫຍ່ກັບນີ້. ຖ່າຍວິດີໂອໄດ້ຢູ່ບໍ່? ໄດ້. ອໍ ວິດີໂອໃຫ້ໂລດ. ແຕ່ລາວແກ້ວໃຫຍ່ບໍ່? ເອີ ລາວແກ້ວໃຫຍ່ ໄຮນິເກັນ ໄຮນິເກັນເປັນຂວດ ແລ້ວກໍເປັນຄາສເວີດກັບທາວເວີ. ນີ້ແຫຼະພີ່ນ້ອງເອີຍ ຕະຫຼາດສີຫອມນີ້ ນີ້ມື້ອື່ນເພິ່ນກໍປິດແລ້ວນີ້ ວັນທີ 24 ເດືອນ 7 2026 ເພິ່ນກໍຊິປິດປັບປຸງເນາະ. ໂອ້ ຕົກແຮງແລ້ວບັດນີ້ພີ່ນ້ອງເອີຍ. ໂອ້ຍ ນ້ຳມາແຕ່ໃສນີ້?